ສະບາຍດີທ່ານຜູ້ຊົມ, ມື້ນີ້ມາພົບພໍ້ກັບບ່າວເຕີຍຍາມເຊົ້າເນາະ. ມື້ນີ້ບ່າວເຕີຍຊິພາມາເກັບສິນຄ້າ, ເກັບໝາກບວບ, ເກັບຜັກ, ເກັບຖົ່ວຜັກ, ເກັບໝາກຖົ່ວຜັກຍາວ, ເກັບໝາກບວບ. ມື້ນີ້ເກັບໝາກຖົ່ວເຮສາມຢ່າງ. ກະເສດຕະກອນພື້ນບ້ານສາຍພັນຂອງແທ້ ເຮັດມານີ້ຫຼາຍປີແລ້ວ. ເຢັນ ຕັ້ງແຕ່ສະໄໝພໍ່ສະໄໝແມ່ພາເຮັດ ປູກມາເລື້ອຍໆ. ເກັບບວບພີ່ນ້ອງເອີຍ ຂາຍຕະຫຼາດສາມັກຄີໄຊເດີ ຜູ້ໃດສົນໃຈ ໄປໂລດຕະຫຼາດສາມັກຄີໄຊນີ້ ນີ້ເຮີ້ຍ ເອົາບໍ່? ຄັນຊ່ຳນີ້ນະ ມື້ອື່ນກໍເກັບໄດ້ເນາະ. ເພິ່ນວ່າຍັງບໍ່ເອົາໜ່ວຍນີ້ ເພິ່ນວ່າເອົາໄວ້ເກັບມື້ໃໝ່. ກັບແມ່ນ້ອງໂອຊິວພາເກັບໝາກບວບມື້ນີ້. ມື້ນີ້ອາດຊິໄດ້ຫຼາຍກວ່າທຸກມື້ເນາະ ເພາະວ່າບວບກຳລັງເລີ່ມເປັນ ບວບກຳລັງເລີ່ມຈັບໝາກ. ໃນຫົວນະ ມືຈົນສັ່ນ. ເຢັນ ໜ່ວຍນີ້ເດ້ ດຽວມາ ເອົາໄໝ. ສວນ ເປັນສວນຜັກສວນຄົວເດ້ພີ່ນ້ອງເອີຍ ສວນຄອບຄົວ. ໃນສວນກະຊິ ຄວາມກວ້າງຂອງສວນ ສວນນີ້ນະຊິປະມານ 2 ງານເນາະ ປະມານ 2 ງານ. ແຕ່ວ່າຜັກນີ້ມີຫຼາຍຊະນິດ ຜັກຕຳນິນຂຽວໆນີ້ ມີກ້ວຍພ້ອມ ມີຜັກບົວ ມີຜັກໂຫລະພາ ຜັກປ່ານ. ວິທີການເກັບເຮົາກໍໃຊ້ກັນໄກໜີບເອົາເນາະ ໃຊ້ກັນໄກ ຫຼືວ່າມີດຕັດໜີບເອົາ ເພື່ອບໍ່ໃຫ້ມັນຊ້ຳ. ເວລາເຮົາໄປຂາຍຕະຫຼາດ ແມ່ຄ້າເຂົາເຈົ້າມັກຕິວ່າມັນຊ້ຳມັນຫຍັງຈັ່ງຊີ້ນະ ເຮົາກໍໃຊ້ມີດຕັດຕັດເອົາ. ວ້າ ພີ່ນ້ອງເອີຍ ຕຸກເຕງຕຸກເຕງຢູ່. ນີ້ໆ ລູກນີ້. ເບິ່ງແມ່ນ້ອງໂອຊິວເກັບຜັກບວບ ຜັກບວບກໍຕົງໂລ່ງເຕັງເລ່ງຢູ່ລະພີ່ນ້ອງເອີຍ. ເຮົາເຮັດໃຫ້ມັນຂຶ້ນ ເຫັນ ເຄີຍໄປທ່ຽວງານກະເສດຢູ່ຂອນແກ່ນ ຢູ່ ມ.ຂອນແກ່ນ ງານກະເສດ ເຫັນເຂົາເຈົ້າເຮັດແບບນີ້ແຫຼະ ກໍເລີຍວ່າລອງເຮັດລອງເບິ່ງວ່າ. ແຕ່ວ່າອັນນັ້ນນະ ເຂົາເຈົ້າບໍ່ໄດ້ປູກໝາກບວບດອກ ເຂົາເຈົ້າເຮັດປູກໝາກນ້ຳເຕົ້າ. ຂ້ອຍໄປທ່ຽວງານກະເສດຂອນແກ່ນນະ ຂ້ອຍເຫັນເຂົາເຈົ້າເຮັດແບບນີ້ແຫຼະ ປູກໝາກນ້ຳເຕົ້ານະ. ເຫັນເພິ່ນເຮັດກໍເລີຍວ່າມາລອງເຮັດເບິ່ງ ກໍຄັກເດ້ລະ ເວລາມັນຂຶ້ນເຮົາເກັບງ່າຍ. ທາງຫຼັງນີ້ກໍມີລູກໜຶ່ງເຮີ້ຍ ຊ້າຍມື ພຸ້ນໆ ໄປທ່ຽວງານກະເສດຂອນແກ່ນ ຢູ່ ມ.ຂອນແກ່ນນະ ເຫັນ ອູ້ ເຂົາປູກອີ່ຫຍັງ ໝາກແຄນຕາລູບ ແຕງໄທ ຫຼືວ່າອີ່ຫຍັງ ເຂົາເຈົ້າກໍເຮັດແນວນີ້ເບິດ. ແຕ່ວ່າຂອງເຂົາເຮັດນະງາມກວ່ານີ້ໃດ໋ ເຮັດໂຄ້ງ ປະຕູທາງເຂົ້າເຮັດເປັນໂຄ້ງລົງມາຄັກໆນະ. ແຕ່ວ່າອັນນີ້ເຮົາເຮັດພໍ ເຮົາລອງເຮັດລອງເບິ່ງ ຄິດວ່າມັນຊິບໍ່ເປັນເນາະ ເຄີຍເຮັດ. ເຮົາໃຊ້ໄມ້ໄຜ່ເຮັດນະ ຂອງເຂົາເຈົ້າໃຊ້ ອາດຊິບໍ່ແມ່ນໄມ້ໄຜ່ ມັນຈຳບໍ່ໄດ້ ແຕ່ວ່າຂອງຂ້ອຍນີ້ ຂ້ອຍໃຊ້ໄມ້ໄຜ່ເຮັດ ເປັນໂຄງຮ່າງເນາະ ໂຄງສ້າງ ກະຄວາມທົນທານກະຊິປະມານເທົ່າໆກັບອາຍຸຂອງບວບນີ້ແຫຼະ. ຖ້າບວບເບິດອາຍຸ ໄມ້ກໍໜ້າຊິດອກ ຫຼືວ່າເປື່ອຍຜຸໄປ ໄມ້ຜຸ ເຮົາກໍຈະ ຖ້າເຮົາຢາກປູກໃໝ່ ເຮົາກໍຈະເຮັດໃໝ່ ເພາະວ່າເຮົາຊິຫາໄມ້ທີ່ມັນໜັກແໜ້ນນະ ມັນບໍ່ມີເນາະ ມັນບໍ່ມີໄມ້ ມັນເລືອກບໍ່ໄດ້ ກໍເລີຍເອົາໄມ້ໄຜ່ເຮັດ. ແຕ່ວ່າບວບມັນກໍອາຍຸບໍ່ດົນດອກ ປະມານ 3 ເດືອນກໍເບິດ ບໍ່ຄືພືດຊະນິດອື່ນ ກໍເລີຍຄວາມທົນທານກໍສ່ຳໆກັບໄມ້ໄຜ່ຫັ້ນລະ. ບໍ່ເອົາບໍ່ລູກນະ? ເພິ່ນເລືອກເນາະ ມັນຫຼາຍເພິ່ນກໍເລືອກເອົາ. ເຕັມຄຸແລ້ວພີ່ນ້ອງເອີຍ ເຮົາເກັບແຕ່ລະເທື່ອບໍ່ເຄີຍເຕັມຄຸຈັກເທື່ອ ແຕ່ວ່າເກັບຫຼາຍເທື່ອແລ້ວເດ້ ແຕ່ວ່າມັນບໍ່ເຕັມຄຸຊື່ໆ ແຕ່ວ່າເກັບມື້ນີ້ເຕັມຄຸ. ຈັ່ງໃດບ່າວເຕີຍກະມາຮອດນີ້ກະຂໍກ່າວຄຳວ່າສະບາຍດີເນາະ ໂອກາດໜ້າພໍ້ກັນໃໝ່ຄລິບໜ້າເນາະ. ມື້ນີ້ບ່າວເຕີຍຊິໄປເກັບອັນໝາກຖົ່ວກ່ອນ ໄປຫາມັດໝາກຖົ່ວກ່ອນ. ສະບາຍດີທ່ານຜູ້ຊົມ ຜູ້ໃດທີ່ເຂົ້າມາຊົມຄລິບກໍຝາກກົດໄລກົດຕິດຕາມບ່າວເຕີຍແດ່ເດີ ຄອມເມັນໃຫ້ກຳລັງໃຈກັນ. ຈັ່ງໃດກໍສະບາຍດີ ມີໂອກາດພົບກັນຄລິບໃໝ່ເດີ ຊ່ອງບ່າວເຕີຍ ເຂີຍຫຼ້າຝັ່ງລາວ ຊື່ຊ່ອງເພິ່ນນະ. ກໍຊິມີຄລິບແບບນີ້ແຫຼະ ຄລິບເກັບຜັກເກັບຫຍ້າ ຊີວິດກິນເຂົ້າກິນນ້ຳທຳມະຊາດບ້ານເຮົານີ້ແຫຼະ ໃຫ້ພໍ່ແມ່ພີ່ນ້ອງທາງແດນໄກໄດ້ຕິດຕາມຮັບຊົມຮັບຟັງ ເພື່ອຄິດຮອດບ້ານກະເຂົ້າມາແວ່ຊົມຄລິບບ່າວເຕີຍກໍໄດ້.